ສຳບາຍດີຍາມເຊົ້າເນາະ, ມື້ນີ້ຊິພາມາເບິ່ງຕົ້ນກາເຟອາຍຸ 2 ເດືອນນີ້ ປູກພວມໄດ້ 2 ເດືອນ ປູກຊ່ວງກາງຝົນ ເດືອນ 8 ເດືອນ 9 ຫັ້ນນີ້, ນີ້ກະເດືອນ 11 ພວມໄດ້ 2 ເດືອນ. ເບິ່ງຄວາມໃຫຍ່ຄວາມງາມຂອງມັນ ອາຍຸ 2 ເດືອນ. ໂຕນີ້ກະຊິແມ່ນອາຍຸ 4 ປີເນາະ, ເກັບສາມງວດ ກະຖືວ່າຍັງຫຼົກຢູ່ໂຕນີ້. ນີ້ຫຼັກໆກະຊິແມ່ນຊິພາເບິ່ງຕົ້ນນີ້ ອາຍຸ 2 ເດືອນ ຕົ້ນຫັ້ນແດ່ ປູກປະມານ 100 ກວ່າຕົ້ນ ອາຍຸ 2 ເດືອນໄດ້ສ່ຳນີ້. ເທັກນິກການປູກກະຊິແມ່ນຮອງພື້ນ ເອົາຝຸ່ນຄອກເຮົານີ້ຮອງພື້ນ, ປຸຍເຄມີບໍ່ທັນໄດ້ໃສ່ ແຕ່ວ່າໃສ່ແຕ່ຝຸ່ນຄອກຮອງພື້ນຢ່າງດຽວ ແລ້ວກະບໍ່ໃຫ້ຫຍ້າຂຶ້ນ. ພາມາເບິ່ງຕົ້ນນີ້ ຄວາມໃຫຍ່ ຖືວ່າໄດ້ຜົນແຫຼະ ນີ້ ອາຍຸ 2 ເດືອນໄດ້ປານນີ້. ນີ້ຊິແມ່ນແປງທົດລອງປູກ 100 ກວ່າຕົ້ນ ອາຍຸ 2 ເດືອນເບິດຊຸມນີ້. ຊຸມນີ້ຊິວ່າຖ່າຍເອົາແຕ່ຕົ້ນງາມໆ ບໍ່ແມ່ນເດີເນາະ, ເພາະວ່າເຮົາປູກ 100 ກວ່າຕົ້ນ ໃນນີ້ແມ່ນ ນີ້ປູກສັບນຳຊຸມໃຫຍ່ມັນນີ້ ປຸຍບໍ່ທັນໄດ້ໃສ່ ຈຸໜ້ອຍ ໃສ່ແຕ່ຝຸ່ນຄອກຢ່າງດຽວເນາະ ເພາະວ່າມັນຍັງເປັນຍັງຕົ້ນອ່ອນຢູ່. ຄືວ່າ 2 ເດືອນໄດ້ປານນີ້ບໍ່ ວ່າບໍ່ໄດ້ຂີ້ຕົວະເນາະນີ້ 2 ເດືອນ ວ່າຮັກສາດີ ເຮົາຮັກສາດີ ປູກກະແມ່ນນະ ຂຸດຂຸມຂະໜາດ 40 ເຊັນ ຝຸ່ນຄອກຂີ້ໄກ່ເຮົານີ້ແຫຼະ, ເຮົາຫາຂີ້ໄກ່ຂີ້ງົວ ຫຼືວ່າຝຸ່ນຢ່າງອື່ນກະໄດ້ ເປັນຂີ້ໝູອີ່ສັງກະໄດ້ ຮອງພື້ນ ຮອງແມ່ນນະ ຂຸມລະໂລ ຂຸດເລິກ 40 ກວ້າງ 40 ປະມານນີ້ແຫຼະ. ເຮົາກະຮອງພື້ນດ້ວຍຝຸ່ນຄອກເຮົາ ຝຸ່ນຄອກ 1 ກິໂລຕໍ່ຕົ້ນ. ນີ້ປຸຍເຄມີບໍ່ທັນໄດ້ໃສ່ ມີຕັ້ງແຕ່ໃສ່ແຕ່ຝຸ່ນຄອກຢ່າງດຽວ ຮອງພື້ນບາດດຽວຈົບເລີຍ. ແລ້ວກະບົວລະບັດຮັກສາຫຍ້າເຮົາ ມັນກະຊິໄດ້ຕົ້ນປະມານນີ້ແຫຼະ ອາຍຸ 2 ເດືອນກະຊິປະມານນີ້ແຫຼະ. ຖືວ່າງາມເນາະ ແຕກງ່າດີຢູ່. ນີ້ປີທີ 2 ຖ້າເບິ່ງວ່າຕອນໄດ້ປີໜຶ່ງພຸ້ນແຫຼະ ມັນຊິ ອັນນີ້ຊິອັບເດດໃຫ້ເບິ່ງວ່າມັນຊິງາມສ່ຳໃດ. ນີ້ຮອງພື້ນລ້ວນໆ ບໍ່ທັນໄດ້ໃສ່ແຕ່ຝຸ່ນຄອກ ຝຸ່ນຄອກຮອງພື້ນຊື່ໆ. ຕົ້ນກາແຟອາຍຸ 2 ເດືອນ.